ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ. ມື້ນີ້ກໍໄດ້ນຳເອົາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ຫວຽດນາມ-ອາແຊບາຢານ ເພີ່ມທະວີການຮ່ວມມືດ້ານອຸດສາຫະກຳປ້ອງກັນຊາດ. ໃນຕອນເຊົ້າວັນທີ 25 ທັນວາ 2025 ທີ່ສຳນັກງານກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ພົບປະສອງຝ່າຍກັບທ່ານ ວູກາ ມຸດຕາຟາເຢບ ລັດຖະມົນຕີກະຊວງອຸດສາຫະກຳປ້ອງກັນຊາດອາແຊບາຢານ. ການພົບປະສອງຝ່າຍ, ທ່ານພົນເອກ ຟານ ວັນຢາງ ໃຫ້ຮູ້ວ່າ ການຮ່ວມມືໃນຂົງເຂດອຸດສາຫະກຳປ້ອງກັນຊາດ ສອງຝ່າຍໄດ້ເອົາໃຈໃສ່ຊຸກຍູ້ບັນລຸໄດ້ໝາກຜົນຕັ້ງໜ້າຫຼາຍດ້ານ ຄື ການແລກປ່ຽນຄະນະຜູ້ແທນ, ການພົບປະເຮັດວຽກ, ການສະໜັບສະໜູນ ແລະ ເຂົ້າຮ່ວມງານວາງສະແດງສິນຄ້າປ້ອງກັນຊາດສາກົນໂດຍແຕ່ລະປະເທດຈັດຂຶ້ນ. ທ່ານພົນເອກ ຟານ ວັນຢາງ ສະເໜີວ່າ ໃນໄລຍະທີ່ຈະມາເຖິງ, ບົນພື້ນຖານບັນດາເອກະສານຂໍ້ຕົກລົງທີ່ໄດ້ລົງນາມກ່ຽວກັບການຮ່ວມມືດ້ານອຸດສາຫະກຳປ້ອງກັນຊາດ, ສອງຝ່າຍຈະສຸມໃສ່ຊຸກຍູ້ການຮ່ວມມືໃນບັນດາຂົງເຂດຕົ້ນຕໍ ເຊັ່ນ ຊຸກຍູ້ການລົງນາມບັນດາເອກະສານການຮ່ວມມືດ້ານອຸດສາຫະກຳປ້ອງກັນຊາດ, ສ້າງກອບນິຕິກຳເພື່ອຊຸກຍູ້ການຮ່ວມມືໃນຂົງເຂດດັ່ງກ່າວໃຫ້ກວ້າງຂວາງ ແລະ ສອດຄ່ອງກັບຄວາມຕ້ອງການ, ຄວາມສາມາດຂອງທັງສອງຝ່າຍ, ເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນ, ສະໜັບສະໜູນສົມທົບກັນເຂົ້າຮ່ວມງານວາງສະແດງກ່ຽວກັບອຸດສາຫະກຳປ້ອງກັນຊາດ ໂດຍແຕ່ລະຝ່າຍຈັດຕັ້ງ, ຄົ້ນຄວ້າຜະລິດ, ຖ່າຍທອດເຕັກໂນໂລຊີ, ການຮ່ວມມືບຳລຸງສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບສູງ ແລະ ອື່ນໆ. ແລະ ຂ່າວນີ້ມາຕິດຕາມກັນທີ່ ອິນເດຍຊ່ວຍເຫຼືອດ້ານມະນຸດສະທຳໃຫ້ກັບສີລັງກາມູນຄ່າ 450 ລ້ານໂດລາສະຫະລັດ. ສຳນັກຂ່າວ AFP ລາຍງານຈາກນະຄອນຫຼວງໂກລົມໂບ ປະເທດສີລັງກາ ເມື່ອບໍ່ດົນມານີ້ວ່າ ທ່ານ ສຸພອນ ມະຍຳ ໄຊຄັງກອນ ລັດຖະມົນຕີການຕ່າງປະເທດອິນເດຍ ກ່າວລະຫວ່າງການຢ້ຽມຢາມສີລັງກາ, ລັດຖະບານອິນເດຍໃຫ້ຄວາມຊ່ວຍເຫຼືອດ້ານມະນຸດສະທຳມູນຄ່າ 450 ລ້ານໂດລາສະຫະລັດ ເພື່ອຊ່ວຍສີລັງກາຟື້ນຟູຄວາມເສຍຫາຍຮ້າຍແຮງທີ່ເກີດຈາກພາຍຸໄຊໂຄລນດີຕົວ ທີ່ເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 640 ຄົນ ເມື່ອເດືອນພະຈິກທີ່ຜ່ານມາ, ເຊິ່ງເປັນຜົນມາຈາກນ້ຳຖ້ວມ ແລະ ດິນເຈື່ອນ. ຂະນະດຽວກັນ, ພາຍຸລູກດັ່ງກ່າວຍັງສ້າງຄວາມເສຍຫາຍປະມານ 4,000 ລ້ານໂດລາສະຫະລັດໃຫ້ກັບເສດຖະກິດສີລັງກາ, ຕາມຂໍ້ມູນທະນາຄານໂລກ World Bank ຫຼື ທຽບເທົ່າ 4% ຂອງລວມຍອດຜະລິດຕະພັນພາຍໃນປະເທດ GDP. ທັງນີ້, ບ້ວງເງິນ 350 ລ້ານໂດລາສະຫະລັດ ຈະຢູ່ໃນຮູບແບບຂອງວົງເງິນສິນເຊື່ອນະໂຍບາຍ, ສ່ວນອີກ 100 ລ້ານໂດລາສະຫະລັດ ຈະຢູ່ໃນຮູບແບບຂອງເງິນຊ່ວຍເຫຼືອ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ທາງພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.